ກໍຈະເລີນພອນເນາະ ຕົວຍາດໂຍມ. ວັນນີ້ກໍພົບກັບອາດຕະມາອີກຄັ້ງໜຶ່ງ ກໍຈະມາກ່ຽວກັບອະທິບາຍເນາະ ກ່ຽວກັບເລື່ອງກຳ ເປັນສິ່ງທີ່ອອກຕົວຍາດໂຍມນັ້ນສົນໃຈກັນ ແລະກໍສ່ວນໃຫຍ່ຊາວລາວເຮົາກໍມີການແກ້ກຳແບບຕ່າງໆນານານະ ແຕ່ກໍບໍ່ຮູ້ວ່າການແກ້ກຳນັ້ນຈະເປັນການແກ້ກຳຕາມທີ່ພຸດທະສາສະໜາ ຫຼືວ່າພະພຸດທະເຈົ້າຕັດໄວ້ຫຼືບໍ່ນະ. ນີ້ເຮົາກໍມາຟັງນຳກັນເນາະວ່າ ຄວາມຈິງແລ້ວພະພຸດທະເຈົ້າຕັດການແກ້ກຳນັ້ນໄວ້ແບບໃດນະ ຄືເພື່ອທີ່ຈະທຳຄວາມເຂົ້າໃຈໃຫ້ແກ່ເຮົາທັງຫຼາຍນະ. ພະສາສະດາໄດ້ຕັດເອົາໄວ້ກັບພິກຂຸທັງຫຼາຍໃນລາຍລະອຽດກ່ຽວກັບເລື່ອງກຳ ເປັນສິ່ງທີ່ເຮົາທັງຫຼາຍຄວນເຂົ້າໃຈ ແລະກໍຮູ້. ພຸດທະອົງບອກວ່າ ກຳເປັນສິ່ງທີ່ບຸກຄົນຄວນຮູ້ນະ. ນິທານະສຳພາວະແຫ່ງກຳເປັນສິ່ງທີ່ບຸກຄົນຄວນຮູ້. ເວຍະມະຕັດຕາແຫ່ງກຳເປັນສິ່ງທີ່ບຸກຄົນຄວນຮູ້. ວິບາກກຳເປັນສິ່ງທີ່ຄົນຄວນຮູ້. ກຳມະນິໂລດເປັນສິ່ງທີ່ບຸກຄົນຄວນຮູ້. ກຳມະນິໂລທະຄາມິນີປະຕິປະທາເປັນສິ່ງທີ່ບຸກຄົນຄວນຮູ້. ພຸດທະອົງບອກວ່າ ພິກຂຸທັງຫຼາຍ, ເຮົາກ່າວວ່າເຈດຕະນານັ້ນເປັນໂຕກຳ ເພາະບຸກຄົນນັ້ນມີເຈດຕະນາແລ້ວນະ ຈຶ່ງກະທຳກຳອອກໄປດ້ວຍກາຍ, ດ້ວຍວາຈາ, ດ້ວຍໃຈໄດ້. ສະນັ້ນນີ້ ທີ່ເອີ້ນກັນວ່າກຳ ກຳ ກຳນັ້ນ ກໍຄືຕົວເຈດຕະນານັ້ນເອງ ພະສາສະດາວ່າເນາະ. ຖ້າວ່າເຮົາຈະກະທຳກຳໃດອອກໄປກໍຕາມເນາະ ຖ້າບໍ່ມີເຈດຕະນາແລ້ວ ຊື່ວ່າບໍ່ເປັນກຳ. ແຕ່ສ່ວນໃຫຍ່ເຮົາພັດມີຄວາມເຂົ້າໃຈວ່າ ບຸກຄົນຖ້າບໍ່ຈົງໃຈ ບໍ່ເຈດຕະນາກະທຳກໍເປັນກຳ. ອັນນີ້ເປັນຄວາມເຂົ້າໃຈທີ່ຜິດເນາະ. ພະສາສະດາບອກວ່າເຈດຕະນາເທົ່ານັ້ນ ຈຶ່ງຈະເປັນຕົວກຳໄດ້. ຂໍ້ຕໍ່ມາ ນິທານະສຳພາວະ ຄືເຫດເປັນແດນເກີດຂອງກຳຄືຫຍັງ? ກຳເກີດມາຈາກໃສນະ? ພະສາສະດາບອກວ່າ ເຫດເກີດຂອງກຳກໍຄືຜັດສະນັ້ນເອງນະ. ຜັດສະນັ້ນເປັນເຫດເກີດຂອງກຳ. ຜັດສະຄືຫຍັງ? ຄືການກະທົບສຳຜັດນະ ຂອງທຳສາມຢ່າງດ້ວຍກັນນະ ບໍ່ວ່າຈະເປັນຕາໜຶ່ງ, ຮູບໜຶ່ງ ແລ້ວກໍວິນຍານທາງຕາ. ການປະຈວບພ້ອມຂອງທັງສາມຢ່າງນີ້ແຫຼະ ເອີ້ນວ່າຜັດສະ ຄືການກະທົບສຳຜັດ. ຜັດສະນີ້ເປັນເຫດເກີດຂອງກຳ ແລະ ຜັດສະນັ້ນກໍມີຢູ່ຫົກຢ່າງດ້ວຍກັນເນາະ: ຜັດສະທາງຕາ, ຜັດສະທາງຫູ, ຜັດສະທາງດັງ, ຜັດສະທາງລີ້ນ, ຜັດສະທາງກາຍ ແລະກໍຜັດສະທາງໃຈນະ. ສຳຜັດຫົກຢ່າງນີ້ເນຍ ເປັນເຫດເກີດຂອງກຳ, ເປັນເຫດເກີດຂອງເວທະນາ, ເປັນເຫດເກີດຂອງຄວາມທຸກນະ. ພະສາສະດາກໍໄດ້ຕັດເອົາໄວ້ເວຍະມະຕັດຕາແຫ່ງກຳ. ກຳມີປະມານຕ່າງໆເນາະ, ຄວາມມີປະມານຕ່າງໆຂອງກຳ. ກຳນີ້ມີຜົນແບບໃດແດ່? ເວົ້າງ່າຍໆເນາະ, ມັນມີປະມານແບບໃດ? ພະສາສະດາບອກວ່າ ກຳນັ້ນສາມາດເຮັດໃຫ້ສັດສະເຫວີຍເວທະນາໃນນະລົກກໍມີ, ເຮັດໃຫ້ສັດສະເຫວີຍເວທະນາໃນເປດວິໄສກໍມີ, ເຮັດໃຫ້ສັດສະເຫວີຍເວທະນາໃນກຳເນີດເດຍລະສານກໍມີ, ເຮັດໃຫ້ສັດສະເຫວີຍເວທະນາໃນມະນຸດໂລກກໍມີ, ເຮັດໃຫ້ສັດສະເຫວີຍເວທະນາໃນໂລກ ເອີ້ນວ່າເທວະໂລກກໍມີເນາະ. ແລະ ບຸກຄົນກະທຳກຳແບບໃດ ເມື່ອເບື້ອງໜ້າແຕ່ການຕາຍພໍກາຍແທກ ຈຶ່ງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ພະສາສະດາບອກວ່າ ບຸກຄົນບາງຄົນໃນກໍລະນີນີ້ ຫຼື ໃນໂລກນີ້ ເປັນຜູ້ມີປົກກະຕິຂ້າສັດ, ລັກຊັບ, ປະພຶດຜິດໃນກາມເນາະ, ເວົ້າຕົວະ, ເວົ້າຄຳຫຍາບ, ເວົ້າສໍ່ສຽດ, ເວົ້າເລາະເລ່ບໍ່ມີເຫດຜົນ, ຄິດໂລບເອົາຂອງຄົນອື່ນມາເປັນຂອງຕົວເອງ, ມີຈິດຄິດປອງຮ້າຍຄົນອື່ນ ແລະ ມີຄວາມເຫັນບໍ່ຖືກຕ້ອງ. ພະສາສະດາວ່າບຸກຄົນນີ້ນະ ເມື່ອເບື້ອງໜ້າແຕ່ການຕາຍພໍກາຍແຕກ ຈະເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ສະນັ້ນ ຖ້າອອກຕົນຍາດໂຍມເນາະ ມີເຈດຕະນາຄືຄວາມຈົງໃຈໄປໃນການຂ້າ, ລັກ, ປະພຶດຜິດໃນກາມທີ່ກ່າວມາເມື່ອກີ້ນີ້ ຊື່ວ່າເຮົານັ້ນກຳລັງຈະເລີນຂໍ້ປະຕິບັດ ຫຼືວ່າປາກທາງຂອງຄວາມເສື່ອມແລ້ວນະ. ແລະ ພະສາສະດາກໍໄດ້ຕັດໄວ້ເພີ່ມເຕີມອີກວ່າ ການທີ່ບຸກຄົນງົດເວັ້ນຈາກການຂ້າສັດນະ, ງົດເວັ້ນຈາກການລັກຊັບ, ງົດເວັ້ນຈາກການປະພຶດຜິດໃນກາມ, ງົດເວັ້ນຈາກການເວົ້າຕົວະ, ງົດເວັ້ນຈາກການເວົ້າຄຳຫຍາບ, ງົດເວັ້ນຈາກການເວົ້າເລາະເລ່ບໍ່ມີເຫດຜົນ, ງົດເວັ້ນຈາກການຄິດໂລບເອົາຂອງຄົນອື່ນມາເປັນຂອງຕົວເອງເນາະ, ແລ້ວກໍງົດເວັ້ນຈາກການມີຈິດຄິດປອງຮ້າຍຄົນອື່ນ ແລະ ມີຄວາມເຫັນຖືກຕ້ອງ. ບຸກຄົນນີ້ເບື້ອງໜ້າແຕ່ການຕາຍພໍກາຍແຕກ ຈະເຂົ້າເຖິງມະນຸດໂລກ ຫຼືວ່າສຸຄະຕິໂລກສະຫວັນ. ອັນນີ້ເອີ້ນວ່າຄວາມມີປະມານຕ່າງໆຂອງກຳນະ ທີ່ເຮົາຈະເຫັນໄດ້ໃນປັດຈຸບັນນີ້. ແລະ ຂໍ້ຕໍ່ມາທີ່ເຮົາຈະຕ້ອງຮູ້ກ່ຽວກັບເລື່ອງກຳກໍຄືວິບາກ. ວິບາກໝາຍເຖິງຜົນເນາະ, ຜົນທີ່ເກີດຈາກການກະທຳຂອງເຮົານັ້ນທີ່ເຮົາຈະໄດ້ຮັບ. ສ່ວນໃຫຍ່ຊາວລາວເຮົານັ້ນມັກຈະເຂົ້າໃຈກ່ຽວກັບຜົນຂອງກຳນີ້ເປັນສ່ວນໃຫຍ່ເລີຍນະ. ຕົວຢ່າງເຊັ່ນ ບຸກຄົນບາງຄົນທີ່ມີຄວາມຄິດວ່າບຸກຄົນກະທຳກຳຢ່າງໃດຈະໄດ້ຮັບກຳຢ່າງນັ້ນນີ້, ອັນນີ້ເອີ້ນວ່າເປັນຄວາມເຫັນທີ່ຜິດໄດ໋. ຕົວຢ່າງເຊັ່ນ ເຮົາຂ້າປານະ, ເມື່ອເຮົາຕາຍໄປປັບ ແລ້ວຈະໄປເປັນປາໃຫ້ເຂົາເຈົ້າຂ້າຊີ້ນະ. ພະສາສະດາບອກວ່າຄຳເວົ້າຂອງບຸກຄົນນີ້ບໍ່ຄວນກ່າວເລີຍ, ເພາະວ່າການດັບກຳຈະບໍ່ມີ, ເພາະວ່າຈະຕາຍເກີດຕາຍເກີດແບບນີ້ເລື້ອຍໆໄປ. ແຕ່ຄຳສັບຂອງພະສາສະດາທີ່ໃຊ້, ພະສາສະດາບອກວ່າບຸກຄົນກະທຳກຳຢ່າງໃດຈະໄດ້ຮັບຜົນຄືວິບາກຂອງກຳຢ່າງນັ້ນນະ. ຕົວຢ່າງເຊັ່ນ ບຸກຄົນທີ່ຂ້າສັດນະ ຄືປານາຕິບາດ ກະທຳຜິດສິນຂໍ້ທີ 1 ຂອງສິນຫ້າ, ວິບາກຢ່າງເບົາ ທີ່ເບົາກວ່າວິບາກທັງປວງຂອງຄວາມເປັນມະນຸດ ຄືຈະເປັນໄປເພື່ອອາຍຸສັ້ນ, ນີ້ຄືຜົນຂອງມັນ. ແຕ່ວິບາກຢ່າງໜັກຂອງການກະທຳປານາຕິບາດເດ, ພະສາສະດາບອກວ່າຈະເປັນໄປເພື່ອນະລົກ, ກຳເນີດສັດເດຍລະສານ ແລະ ເປດວິໄສນະ, ເປດວິໄສນັ້ນເອງ. ອັນນີ້ເອີ້ນວ່າຄືຜົນທີ່ຈະໄດ້ຮັບຈາກການກະທຳປານາຕິບາດນະ. ຖ້າກະທຳກຳແບບໃດຈະໄດ້ຮັບຜົນຢ່າງນັ້ນ, ບໍ່ແມ່ນກະທຳກຳແບບໃດຈະມີກຳຢ່າງນັ້ນຕິດໂຕເຮົາມານະ, ແບບນີ້ມັນບໍ່ແມ່ນແບບນັ້ນເນາະ. ບັດນີ້ເຮົາກໍມາຮູ້ເພີ່ມເຕີມວ່າ ວິບາກກຳນັ້ນນະ ມັນສົ່ງຜົນຈັກໄລຍະ? ບຸກຄົນເຮັດແລ້ວລະໄດ້ເລີຍບໍ່ ຫຼືວ່າເຮັດແລ້ວລະລໍຖ້າ? ນະ ເຮົາກໍລອງມາຟັງນຳກັນວ່າພະພຸດທະເຈົ້າຕັດໄວ້ແບບໃດ. ພະອົງບອກວ່າ ເຮົາກ່າວວິບາກແຫ່ງກຳທັງຫຼາຍມີຢູ່ສາມໄລຍະດ້ວຍກັນນະ, ຄືໜຶ່ງ ເປັນໄປໃນທິດຕະທຳ ຄືເວລາປັດຈຸບັນ. ບາງຄັ້ງກຳທີ່ເຮົາເຮັດອາດຈະໄດ້ຮັບຜົນໃນປັດຈຸບັນ. ສອງ ຖ້າບໍ່ໄດ້ຮັບໃນປັດຈຸບັນເນາະ ກໍຈະໄດ້ຮັບໃນອຸປັດຊະ ຄືເວລາຕໍ່ມານັ້ນເອງ. ຫຼືຖ້າເຮົາບໍ່ໄດ້ຮັບກຳໃນອຸປັດຊະ ຄືເວລາຕໍ່ມາ ກໍຈະໄດ້ຮັບຜົນ ຄືອະປະລະປະລິຍາຍະ ຄືເວລາຕໍ່ມາອີກ. ສະນັ້ນນະ ວິບາກຂອງກຳນີ້ຈະສົ່ງຜົນຢູ່ໃນໄລຍະ ສາມໄລຍະດ້ວຍກັນເນາະ, ເວລາຕໍ່ມາ ແລະ ເວລາຕໍ່ມາ ຄືປັດຈຸບັນນີ້ອີກນະ. ເວລາຕໍ່ມາໃນທີ່ນີ້ ພະສາສະດາກໍບໍ່ໄດ້ຕັດບອກທີ່ແນ່ຊັດເນາະວ່າຈະເປັນມື້ອື່ນ ມື້ຮື ປີໜ້າ ຫຼືວ່າພົບຕໍ່ໆໄປເນາະ, ກໍອາດຈະເປັນຊາດຕໍ່ໄປ ຫຼືວ່າມື້ຕໍ່ໄປກໍໄດ້ນະ, ເອີ້ນວ່າເວລາຕໍ່ມາໄດ້. ແລ້ວບັດນີ້ເຮົາຈະດັບກຳຢູ່ໃສ? ດັ່ງທີ່ເບື້ອງຕົ້ນທີ່ຄູບາໄດ້ກ່າວໄປນະວ່າ ເຫດເກີດຂອງກຳຄືຜັດສະ, ກຳກໍຄືເຈດຕະນາ. ບັດນີ້ກຳນິໂລດຄືການດັບກຳ, ພະສາສະດາບອກວ່າເປັນການເຂົ້າໄປດັບແຫ່ງຜັດສະນັ້ນເອງ. ຖ້າເຮົາເຂົ້າໄປສະຫງົບລະງັບຄືຜັດສະໄດ້, ເຫດເກີດຂອງກຳໄດ້, ກຳກໍຈະບໍ່ເກີດ. ແລະເຮົາຈະໃຊ້ວິທີໃດໃນການດັບກຳ? ພະອົງບອກວ່າໃຫ້ໃຊ້ກຳມະນິໂລທະຄາມິນີປະຕິປະທານະ, ຂໍ້ປະຕິບັດທີ່ເປັນໄປເພື່ອຄວາມສິ້ນກຳ ກໍຄືອະລິຍະອັດຖະທິກະມັກນັ້ນເອງ, ຄືມັກແປດເນາະ, ໄດ້ແກ່ສຳມາທິດຖິ ຄວາມເຫັນຖືກຕ້ອງ, ສຳມາສັງກັບໂປ ຄວາມຄິດຖືກຕ້ອງ, ສຳມາວາຈາ ການເວົ້າຈາຖືກຕ້ອງ, ສຳມາກຳມັນຕະ ການທຳງານຖືກຕ້ອງ, ສຳມາອາຊີວະ ການລ້ຽງຊີບຖືກຕ້ອງ, ສຳມາວາຍາມະ ຄວາມພາກພຽນຖືກຕ້ອງ, ສຳມາສະຕິ ຄວາມລະນຶກຖືກຕ້ອງ, ສຳມາສະມາທິ ຄວາມຕັ້ງໃຈໝັ້ນຖືກຕ້ອງ. ນີ້ຈະເປັນຂໍ້ປະຕິບັດທີ່ເປັນໄປເພື່ອຄວາມສິ້ນກຳ. ໃນພະພຸດທະສາສະໜາຕັດວິທີແກ້ກຳຄືມັກມີອົງແປດ, ແຕ່ຖ້າເຮົາໄປປະພຶດປະຕິບັດແກ້ກຳໂດຍທີ່ນອກເໜືອຈາກມັກມີອົງແປດ ຊື່ວ່າບໍ່ໄດ້ປະຕິບັດຕາມຄຳສອນ ຫຼືບໍ່ໄດ້ປະຕິບັດຕາມຫຼັກພຸດທະສາສະໜານັ້ນເອງເນາະ. ນັ້ນແຫຼະ ພະສາສະດາຈຶ່ງໃຫ້ເຮົານັ້ນພາກັນຈະເລີນເນາະ ອະລິຍະມັກມີອົງແປດໃຫ້ຫຼາຍ, ນີ້ເອີ້ນວ່າຈະເປັນໄປເພື່ອຄວາມສິ້ນກຳໄດ້. ນີ້ເອີ້ນວ່າເປັນວິທີແກ້ກຳເນາະ ຂອງພຸດທະສາສະໜາ ທີ່ຄູບາໄດ້ນຳເອົາມາກ່າວໃຫ້ເຮົາທັງຫຼາຍໄດ້ຍິນໄດ້ຟັງກັນນະ. ມື້ນີ້ກໍເອົາໄວ້ສ່ຳນີ້ກ່ອນເນາະ, ແລ້ວກໍຂໍຍຸຕິລົງພຽງເທົ່ານີ້.